ສະບາຍດີທຸກຄົນ, ມາເຈີກັນອີກແລ້ວໃນມື້ນີ້. ມື້ນີ້ກໍຄືຄິດຢາກກິນເມນູຍຳຈີນ, ຢາກກິນແບບເຜັດໆວ່າຊັ້ນເດ. ແລະກ່ອນອື່ນໝົດ ຈິກກໍຈະມາແຊ່ເສັ້ນນີ້ໄວ້ສາກ່ອນ. ສ່ວນເສັ້ນທີ່ຈິກຈະໃສ່ຫັ້ນແມ່ນເສັ້ນລ້ອນ. ຊ່ວງນີ້ກໍຄືຕິດເສັ້ນລ້ອນແຮງ. ຄິດຂຶ້ນໄດ້ ຍັງເມນູແກງໄກ່ ໝົກໄກ່ໃສ່ເສັ້ນລ້ອນຍັງບໍ່ທັນໄດ້ເຮັດ. ແຕ່ວ່າມື້ນີ້ຂໍເຮັດຍຳກ່ອນຊະ. ທີ່ຈິກຕົ້ມຢູ່ນີ້ກໍຄືຕີນໄກ່ ຫຼືວ່າເຂົາຈະເອີ້ນເລັບມືນາງ. ຍຳຈີນຊະຢ່າງເນາະ, ຖ້າຫາກວ່າຂາດຕີນໄກ່ໄປກໍບໍ່ແມ່ນແລ້ວ. ສ່ວນໂຕນີ້ກໍຈະເປັນປາໝຶກກະດອງທີ່ຈິກໄປຕຶກເບັດໄດ້ມື້ນັ້ນຫັ້ນລະ, ກໍເລີຍຈະໃສ່ໄປປະມານສາມໂຕໜຶ່ງ ເພາະວ່າກິນຄົນດຽວຫັ້ນນະ. ແລະຍັງບໍ່ແລ້ວ, ອັນນີ້ກໍຈະເປັນໜໍ່. ອັນທີ່ຈິງໜໍ່ໂຕນີ້ເປັນໜໍ່ເຜົາ, ແຕ່ວ່າຈິກຫາມາລວກອີກຕື່ມນ້ຳໜຶ່ງແລ້ວ. ລືມບອກໄປທຸກຄົນ, ຕີນໄກ່ຫັ້ນຈິກຕົ້ມໄປປະມານ 10 ນາທີ ແລ້ວຈະຄ່ອຍໃສ່ປາໝຶກຫັ້ນລົງໄປ. ຫຼັງຈາກທີ່ໃສ່ປາໝຶກລົງໄປແລ້ວ ຕົ້ມປະມານຈັກ 5 ນາທີ ແລ້ວຈິກກະປົງ. ຫຼັງຈາກນັ້ນກໍຊິມາຕັດໃຫ້ເປັນຕອນພໍດີຄຳ. ສະອອນແຕ່ໜໍ່ໄມ້ອັນນີ້ນະທຸກຄົນ, ກອບໆໄດ໋. ເຫັນໜໍ່ໄມ້ແລ້ວຢາກໄປຫາໜໍ່ເດ້. ໃນສ່ວນຂອງໂຕປາໝຶກ ຈິກກໍຈະມາຕັດໃຫ້ເປັນຕອນພໍດີຄຳຄືກັນທຸກຄົນ. ນີ້ ອັນນີ້ເປັນໜວດມັນ, ໜວດມັນວ່າຊັ້ນ, ໜວດໂຕປາໝຶກ. ໂຕປາໝຶກກະດອງນະ ວ່າໄປວ່າມາກະແຊບໄດ໋ທຸກຄົນ, ແບບມັນບໍ່ຫຍາບຫັ້ນນະ. ນີ້ສຳເລັດໄປແລ້ວຂັ້ນຕອນໜຶ່ງ. ອັນນີ້ກໍຈະເປັນຈຳພວກຊີ້ນ ຈຳພວກເຍື່ອທີ່ເຮົາຈະໃສ່ຍຳຈີນ. ດຽວບາດນີ້ເຮົາມາເບິ່ງຈຳພວກຜັກທີ່ເຮົາຈະໃສ່ກັນເລີຍ. ຜັກທີ່ຈິກຈະໃສ່ກໍຈະມີຜັກສະແລບ ແລ້ວກໍຜັກກາດ ແລ້ວກໍການຜັກທຽມ. ການດອກຜັກທຽມນີ້ນະທຸກຄົນ ແຊບໆໄດ໋. ເຮົາຊິເຮັດຂົ້ວ ຫຼືວ່າເຮັດຊຸບ ເຮັດອີ່ຫຍັງກິນກະແຊບນະ. ຊິລວກໃສ່ຍຳກະແຊບຄືກັນ, ມັນຈະກອບໆຫວານໆ. ອັນນີ້ກໍຈະເປັນເສັ້ນລ້ອນ, ພໍແຕ່ໝໍ້ຟົດ ຈິກກໍຈະໃສ່ເສັ້ນລ້ອນຫັ້ນກ່ອນ. ພໍແຕ່ເອົາເສັ້ນລ້ອນຫັ້ນລົງໝໍ້ເປັນທີ່ຮຽບຮ້ອຍແລ້ວ, ປາໝຶກກັບຕີນໄກ່ກໍຄືເອົາອຸ່ນແລ້ວລະ, ຈິກກໍຈະເອົານ້ຳມັນງາຫັ້ນມາໃສ່. ເພາະວ່າຖ້າຫາກວ່າເຮົາໃສ່ນ້ຳມັນງາຕອນທີ່ມັນຮ້ອນໆຫັ້ນນະທຸກຄົນ, ມັນຈະບໍ່ຫອມເດ້ນ້ຳມັນງາ. ເພາະວ່ານ້ຳມັນງາເວລາທີ່ມັນຖືກຄວາມຮ້ອນຫັ້ນ ມັນຈະບໍ່ຫອມ, ມັນຈະຂິວ. ຫຼັງຈາກນັ້ນຈິກກໍຈະເອົາແປ້ງນົວຫັ້ນໃສ່ລົງໄປໜ້ອຍໜຶ່ງ, ແລ້ວກໍຄຸກເຄົ້າໃຫ້ມັນເຂົ້າກັນ. ໃນສ່ວນຂອງເສັ້ນລ້ອນທີ່ຈິກຕົ້ມກໍຄືເອົານິ້ມແລ້ວ, ຫຼັງຈາກນັ້ນຈິກກໍຈະໃສ່ການດອກຜັກທຽມຫັ້ນລົງໄປ, ກໍຈະຕັດໃຫ້ເປັນຕອນພໍດີຂໍ້ມືໜຶ່ງຫັ້ນລະ, ຂໍ້ມືນ້ອຍຫັ້ນນະທຸກຄົນ, ບໍ່ແມ່ນຂໍ້ມືໃຫຍ່ເດ້. ຈິກຕົ້ມໄປປະມານຈັກ 2 ນາທີ, ຫຼັງຈາກນັ້ນກໍຈະໃສ່ຜັກກາດນີ້ລົງໄປ. ພໍແຕ່ຜັກກາດຫັ້ນເອົາຫຍອບແລ້ວ, ຫຼັງຈາກນັ້ນຈິກກໍຈະໃສ່ໃບສະແລບຫັ້ນລົງໄປ. ສ່ວນຂອງໃບຜັກສະແລບນີ້ ຈິກກໍຈະຕັດເຮັດເອົາຍາວໜ້ອຍໜຶ່ງ, ມັນຈະຄ່ອຍກິນງ່າຍ. ຫຼັງຈາກນັ້ນກໍຄົນປີ້ນໄປປີ້ນມາ, ພໍແຕ່ມັນຫຍອບແລ້ວກໍປົງ. ກໍຊິມາໂລນ້ຳຫັ້ນຖິ້ມ, ລ້າງນ້ຳຫັ້ນຈັກເລັກນ້ອຍ ໃຫ້ມັນມີຄວາມອຸ່ນແຕ່ໜ້ອຍດຽວ. ບາດນີ້ກໍມາຮອດຂັ້ນຕອນທີ່ເຮົາຈະຍຳແລ້ວ. ອັນນີ້ກໍຈະເປັນຜົງຍຳຈີນທີ່ຈິກຊື້ມາແຕ່ລາວ. ຜົງຍຳຈີນໂຕນີ້ນະທຸກຄົນ, ຈື່ຊົມໜ້າມັນໄວ້ເດີ, ແຊບໆໄດ໋ຍີ່ຫໍ້ນີ້ນະ. ມີຜົງຍຳຈີນແລ້ວກໍຈະມີຜົງໝາກມາດນຳ. ດົນໆໄດ້ເຮັດກິນເນາະ, ກະວ່າເຮັດໃຫ້ມັນຊາລີນໂລດແຫຼະ. ແຕ່ກ່ອນອື່ນໝົດ ຈິກກໍຈະເອົາຊອດຫັ້ນນະມາຂົ້ວສາກ່ອນ, ກໍຈະເອົາຜົງຍຳຈີນຫັ້ນໃສ່ປະມານສອງບ່ວງ, ແລ້ວກໍຈະໃສ່ຜົງໝາກມາດຫັ້ນລົງໄປໜ້ອຍໜຶ່ງ. ຫຼັງຈາກນັ້ນກໍຄົນໃສ່ໄຟອ່ອນໆ, ຖ້າຫາກວ່າໃຜຈະຂົ້ວໃສ່ກັບນ້ຳມັນກໍໄດ້ເດີ. ຂົ້ວໄປພໍໃຫ້ຄວັນມັນອອກຕວດໆໜ້ອຍໜຶ່ງ, ຫຼັງຈາກນັ້ນຈິກກໍຈະໃສ່ໝາກເຜັດນີ້ລົງໄປ. ໝາກເຜັດນີ້ແມ່ນໝາກເຜັດຈຽວເດີທຸກຄົນ, ຈິກເອົາໄປຈຽວໃສ່ນ້ຳມັນກັບກະທຽມ. ພໍແຕ່ໃສ່ໝາກເຜັດຈຽວລົງໄປນະທຸກຄົນ, ພໍດີເປັນຮູບເປັນຮ່າງຂຶ້ນມາທັນທີ. ຕອນນີ້ກໍຄືຫອມໆ ຫອມຟຸ້ງໄປທົ່ວເຮືອນຄົວເລີຍ. ພໍແຕ່ໃສ່ໝາກເຜັດຈຽວລົງໄປ, ຈິກກໍປິດເຕົາແກັສເລີຍ. ຫຼັງຈາກນັ້ນກໍປະໃຫ້ມັນເອົາອຸ່ນໜ້ອຍໜຶ່ງ, ແລ້ວເຮົາຈະຄ່ອຍໃສ່ນ້ຳມັນງາລົງໄປ. ຫຼັງຈາກທີ່ໃສ່ນ້ຳມັນງາລົງໄປແລ້ວ, ແລ້ວເຮົາກໍຄົນໂຄເລໂຄເລໃຫ້ມັນເຂົ້າກັນ. ອັນນີ້ກໍຈະເປັນໂສມໜ້າຂອງຊອດຍຳຈີນຂອງເຮົາ. ພໍແຕ່ໂລໃສ່ຊາມແລ້ວ, ຫຼັງຈາກນັ້ນຈິກກໍຈະມາປຸງເພີ່ມກັນເລີຍ, ເຄື່ອງປຸງຫັ້ນນະ. ທີ່ຈິກຈະໃສ່ກໍຈະມີນ້ຳຕານ ກັບຜົງແປ້ງນົວຫັ້ນອີກຕື່ມໜ້ອຍໜຶ່ງ. ບໍ່ໜ້ອຍແລ້ວແຫຼະ, ເມນູໃດກໍແປ້ງນົວເປັນບ່ວງເປັນບ່ວງພຸ້ນນະ. ແລະສິ່ງທີ່ຂາດບໍ່ໄດ້ນັ້ນກໍຄືສະອິ້ວ, ແຕ່ວ່າຈິກຫັ້ນບໍ່ມີສະອິ້ວຈີນ, ແຕ່ວ່າຈະໃສ່ເປັນສະອິ້ວເກົາຫຼີແທນ. ຫຼັງຈາກນັ້ນກໍຕຽມຫຍຸ່ມຫົວໃຫ້ມັນເຂົ້າກັນ, ກໍຊິຫຍຸ່ມຊິຄົນໄປເລື້ອຍໆ ຈົນກວ່າໃຫ້ມັນເຂົ້າກັນພຸ້ນລະ. ພໍແຕ່ຄົນໃຫ້ມັນເຂົ້າກັນເປັນທີ່ຮຽບຮ້ອຍແລ້ວ, ກໍຈະມາຊີມເບິ່ງລົດຊາດກັນເລີຍ. ຍຳຈີນທີ່ແທ້ລຸກໍຄືຕ້ອງຫອມນ້ຳມັນງາ. ເວົ້າຮອດເລື່ອງຊີມນີ້, ຄົນແບບຈິກນີ້ກໍຄືຊີມກະໃຫ້ອີ່ມເລີຍນະ. ພໍແຕ່ຊີມເບິ່ງລົດຊາດມາແລ້ວ, ລົດຊາດກໍຄືພໍດີແລ້ວທຸກຄົນເອີຍ, ບໍ່ຖ້າປຸງອີ່ຫຍັງເພີ່ມອີກເລີຍ. ຖ້າຫາກວ່າຊິຊີມກໍຊີມໃຫ້ມັນຄົບເລີຍເນາະ, ຈັກວ່າຕອນຕີນໄກ່ແດ່, ໜວດໂຕປາໝຶກແດ່. ແຊບໆ ທຸກຄົນ, ຂໍຍົກໂປ້ໃຫ້ໜຶ່ງກຸບ. ຫຼັງຈາກນີ້ເຮົາກໍຈະມາຕັກໃສ່ຈານພ້ອມເສີບ. ເບິ່ງແຕ່ສີສັນເອົາເດີທຸກຄົນ, ຄວາມແຊບຫັ້ນບໍ່ໃຫ້ວ່າເລີຍນະ. ຄວາມແຊບຫັ້ນກາລັນຕີຈາກຈິກ, ເພາະວ່ານັ່ງກິນຄົນດຽວຈະວ່າພ້ອງວ່າໝົດເລີຍສວດຈານນີ້ນະ. ບໍ່ເວົ້າລ່ຳທຳເພງ, ມາເດີທຸກຄົນ ກິນຍຳຈີນນຳກັນ. ໜໍ່ໄມ້ຊະນີ້. ນີ້ ປາໝຶກ. ດອກກະທຽມ ການດອກກະທຽມ. ແຊບ ຫວານ. ຫົວໂຕປາໝຶກ ປາໝຶກກະດອງ ຕິງໆ. ແຊບ.